ກິດຈະກຳວົງມົນຕົວໜັງສື ລວມມີການເວົ້າ, ການຟັງ, ການອ່ານ ແລະ ການຂຽນ ທີ່ເຊື່ອມໂຍງເຂົ້າກັບກິດຈະກຳປະຈຳວັນຂອງເດັກນ້ອຍທຸກຄົນ ແລະ ມັນກໍຍັງເປັນກິດຈະກຳພື້ນຖານຂອງວຽກງານກ່ອນໄວຮຽນ. ກິດຈະກຳວົງມົນຕົວໜັງສືເນາະ ຈະປະກອບມີການແບ່ງປັນເລື່ອງລາວຕ່າງໆ, ການຂຽນເນາະ ທີ່ວ່າແຕກຕ່າງກັນໄປໃນແຕ່ລະອາທິດ. ແຕ່ວ່າໃນແຕ່ລະມື້ ສຳລັບກິດຈະກຳວົງມົນຕົວໜັງສື ມັນຄວນທີ່ຈະມີການອ່ານນິທານ ຫຼື ການເລົ່າເລື່ອງໃຫ້ກັບເດັກນ້ອຍ ເພື່ອສົ່ງເສີມໃຫ້ເດັກຮັກການອ່ານ. ອີກວິທີການໜຶ່ງທີ່ພວກເຮົາໃຊ້ຢູ່ໃນທຸກໆພາກທີສອງຂອງບົດໃໝ່ ແມ່ນການແບ່ງປັນຂໍ້ມູນຂ່າວສານຂອງເດັກນ້ອຍ. ເມື່ອເດັກນ້ອຍໄດ້ມີໂອກາດໄດ້ເວົ້າກ່ຽວກັບກິດຈະກຳທີ່ພວກເຂົາໄດ້ເຮັດ ຫຼືວ່າສິ່ງທີ່ເຂົາເຈົ້າເຫັນຈາກກິດຈະກຳກ່ອນໆຢູ່ໃນຫ້ອງຮຽນ, ພວກເຂົາສາມາດຝຶກການສື່ສານຄວາມຄິດເຫັນຂອງພວກເຂົາ ແລະ ສິ່ງເຫຼົ່ານີ້ເອງທີ່ຈະສ້າງຄວາມໝັ້ນໃຈໃຫ້ກັບຕົວເດັກ ແລະ ເດັກຈະຮູ້ສຶກມີຄວາມສຳຄັນເມື່ອຄົນອື່ນຟັງກ່ຽວກັບຂໍ້ມູນຂ່າວສານທີ່ເດັກໄດ້ແບ່ງປັນ. ສຳລັບເດັກທີ່ນັ່ງເປັນກຸ່ມຢູ່ໃນວົງມົນ ແມ່ນຈະເປັນການກະຕຸ້ນໃຫ້ເດັກໄດ້ຕັ້ງໃຈຟັງເດັກຄົນອື່ນເວົ້າ ແລະ ຄິດກ່ຽວກັບຄຳຖາມທີ່ເດັກຈະຖາມກ່ຽວກັບສິ່ງທີ່ເດັກໄດ້ແບ່ງປັນ. ອີກກິດຈະກຳໜຶ່ງຢູ່ໃນວົງມົນຕົວໜັງສືແມ່ນການຂຽນບັນທຶກ. ເຖິງວ່າຢູ່ນີ້ຈະເອີ້ນການບັນທຶກກໍຕາມ, ໃນຂັ້ນເລີ່ມຕົ້ນຂອງເດັກແມ່ນການແຕ້ມຮູບເພື່ອນຳສະເໜີເລື່ອງລາວ ຫຼື ຂ່າວສານຂອງພວກເຂົາ. ເມື່ອເວລາຜ່ານໄປ, ເດັກອາດຈະຂຽນຕົວໜັງສື ຫຼື ສັນຍະລັກໃດໜຶ່ງໄດ້ ເພື່ອແທນໃຫ້ຄຳສັບທີ່ພວກເຂົາຢາກເວົ້າ. ຂ້າພະເຈົ້າຈະຖາມເດັກເລື້ອຍໆວ່າ ເຂົາຢາກໃຫ້ຂ້າພະເຈົ້າຂຽນຮູບຂອງເດັກໃຫ້ເປັນປະໂຫຍກ. ເດັກຫັ້ນຈະເປັນຜູ້ບອກຂ້ອຍວ່າຢາກໃຫ້ຂ້ອຍຂຽນຫຍັງ ແລະ ຂ້ອຍຈະບໍ່ໄດ້ຂຽນເປັນປະໂຫຍກໃນທຸກໆຮູບໃນທຸກໆມື້, ແຕ່ຈະຜັດປ່ຽນກັນຂຽນໃຫ້ເດັກເຮັດກິດຈະກຳນຳກັນພາຍໃນອາທິດ. ເພື່ອສິ້ນສຸດວິດີໂອນີ້, ພວກເຮົາຊຸກຍູ້ໃຫ້ທ່ານສະທ້ອນຄືນກ່ຽວກັບສິ່ງທີ່ທ່ານເຫັນຜ່ານມາ. ຖາມຄຳຖາມເຫຼົ່ານີ້ກັບຕົວທ່ານເອງ. ທ່ານສາມາດເອົາຄວາມຄິດໃໝ່ໆເພີ່ມເຂົ້າໃນການເຮັດກິດຈະກຳປະຈຳວັນທີ່ທ່ານໄດ້ເຮັດກັບເດັກ.